ສານນີ້ງາມເລີຍເດ້ ເພິ່ນເຮັດນີ້ ຫາເຫັນໄດ້ຍາກແຫຼະ ອັນນີ້ນີ້ ມັນບໍ່ມີຄົນເຮັດເປັນແຫຼະ ອັນນີ້ ໃສ່ອາຫານກໍໄດ້ ລູກໄມ້ ອັນນັ້ນໄມ້ກໍ ໃສ່ໄດ້ ໃສ່ອາຫານ ໃສ່ພືດຜັກ ໃສ່ໜໍ່ໄມ້ ໃສ່ອາຫານ ປູປາຫຍັງກໍໄດ້ ສິ້ນ ຫຼືວ່າທີ່ເພິ່ນນຸ່ງເພິ່ນໃສ່ນະ ເຈົ້າຂອງ ເລີ່ມເຮັດຕັ້ງແຕ່ປີພຸ້ນນະ ປີກາຍແຫຼະ ແຕ່ວ່າຍັງບໍ່ແລ້ວເນາະ ກະຍັງມາໂຮມນະ ຫຼັກໆເລີຍຊ່ວງນີ້ເພິ່ນສານໂຕນີ້ເນາະ ເອົາໄວ້ໃສ່ເຂົ້າ ເພາະວ່າຊ່ວງນີ້ເລີ່ມຮອດລະດູເຂົ້າແກ່ ເຂົ້າຕັ້ງທ້ອງໃນໄຮ່ໃນສວນຕ່າງໆນະ ເພິ່ນເອົາໄປ. ສະບາຍດີພີ່ນ້ອງ ຢູ່ກັບສາລີອີກຄັ້ງໜຶ່ງເທື່ອໜຶ່ງນະ. ມື້ນີ້ສາລີເປີດຄລິບໃນຈຸດນີ້ ໃນພູ ສະຖານທີ່ພູອີກຈຸດໜຶ່ງ ທາງຫຼັງສວຍງາມ ກະຄືເຂດເມືອງນອງນະ ສາລີຢູ່ຕອນນີ້. ດຽວຊິມຸ່ງໜ້າອີກເຂດຊົນນະບົດອີກຈຸດໜຶ່ງ ຊິພະຍາຍາມລວບລວມພາບ ແລະ ເກັບພາບເປັນຄລິບເປັນຂັ້ນ. ຕອນນີ້ສາລີຕັດພາບອີກຄັ້ງໜຶ່ງ ຮອດໝູ່ບ້ານຈຸດນີ້ແລ້ວ. ໝູ່ບ້ານນີ້ສາລີເຄີຍມາເມື່ອຫຼາຍປີກ່ອນນະທຸກຄົນ. FC ບາງທ່ານກໍໜ້າຈະບໍ່ຈື່ແລ້ວລະ ໝູ່ບ້ານນີ້ຫ່າງຈາກເມືອງນອງຫຼາຍກິໂລຢູ່ເດ້. ມື້ນີ້ນີ້ພິເສດເລີຍ ກໍຄືສາລີເຂົ້າມາຮອດໝູ່ບ້ານແລ້ວ ມີໄກ່ນຳທາງພ້ອມ. ບັດນີ້ນະ ນີ້ບ່າວພາງ ສະບາຍດີບ່າວພາງ. ບັດນີ້ບ່າວພາງນີ້ ເພິ່ນມີຊ່ອງຢູທູບຢູ່ນະທຸກຄົນນະ. ຊ່ອງນັ້ນໃດເກາະບ່າວພາງ? ບ່າວພາງ ໄທກັບພາສາອັງກິດ. ໂອ້ ບ່າວພາງຊື່ໆນີ້ເນາະ. ໂດຍ ພາສາໄທກັບພາສາອັງກິດ. ໂດຍ ເພິ່ນກໍ ຕາມເດີພໍ່ແມ່ພີ່ນ້ອງ. ໂດຍ ເພິ່ນກໍຫາຢູ່ຫາກິນນະ. ໂດຍ ສາຍປ່າ. ໝູ່ບ້ານເຮົານີ້ເປັນໝູ່ບ້ານຊົນເຜົ່າບຣູເຮົາເນາະ ເຜົ່າມັງກອງເນາະ. ໂດຍ ໄປ ບັດນີ້ບ່າວພາງ ບ່າວພາງພາຊົມໃນໝູ່ບ້ານ. ໃນໝູ່ບ້ານນີ້ມີຢູທູບເບີນະ ສອງສາມຄົນຢູ່ ບ່າວພາງກໍຄົນໜຶ່ງ ແລ້ວກໍຄົນໜຶ່ງ ຊ່ອງໃຫຍ່ໆໜ້ອຍໜຶ່ງກໍບ່າວຮຽງ. ໝູ່ບ້ານຂອງບ່າວຮຽງ ບ້ານປະຈະຕຽນເນາະ. ໂດຍ ນີ້ຄືບ້ານປະຈະຕຽນນະທຸກຄົນນະ. ບ້ານຊົນເຜົ່າມັງກອງອີກຈຸດໜຶ່ງທີ່ມີຄວາມເປັນທຳມະຊາດສູງ ຄ່ອນຂ້າງລຽບງ່າຍນະ. ສັງເກດຈາກຈຸດນີ້ ນີ້ເປັນມຸມໜຶ່ງຂອງໝູ່ບ້ານເດ້ ຢູ່ແຈລຸ່ມຂອງໝູ່ບ້ານນີ້. ດຽວຊິເກັບພາບບັນຍາກາດ ຝົນຕົກຕອນນີ້ນະ. ສັງເກດນີ້ໃນທາງກາງໝູ່ບ້ານນີ້ຝົນຕົກໂປຍປາຍຢູ່ ເນື່ອງຈາກວ່າຢູ່ບ້ານສາລີກໍຕົກນະ ເປັນຊ່ວງໜ້າຝົນ ເດືອນນີ້ ກັນຍາຍົນ ເດືອນ 9 ມັນກໍເລີຍເປັນຊ່ວງໜ້າຝົນນະ ຖ່າຍທຳຍາກນະ. ເດີນທາງແຕ່ບ້ານນີ້ ໂອ້ ຫຼາຍກິໂລທຸກຄົນ ເພື່ອຊິມາຮອດຈຸດນີ້. ນີ້ເຮືອນຊານບ້ານຊ່ອງ ຖືວ່າເປັນຊົງບູຮານ ຄ້າຍກັບໃນຄລິບຫຼັງທີ່ສາລີເຄີຍຖ່າຍຊົນເຜົ່າບຣູຈຸດອື່ນຄືກັນເດ້. ແຕ່ມີຄວາມພິເສດເລີຍກໍຄື ໂອ້ ດັ້ງເດີມເດ້ບ້ານນີ້ນະ. ຂໍ້ດີມີໄຟຟ້າທຸກຄົນ ມີໄຟຟ້າຢູ່ໃນໝູ່ບ້ານນີ້. ນີ້ເຮືອນເຫັນບໍ່ ຊົງຜູ້ໄທ ຊົງດັ້ງເດີມເລີຍຊົງນີ້. ໂອ້ ສວຍງາມ ອ້ອມຮອບດ້ວຍຮົ້ວສວນຕົ້ນພ້າວ ເຄື່ອງປູກເຄື່ອງໃຊ້. ບ້ານນີ້ກວ້າງເດ້ ບ່າວພາງ ມີຈັກຫຼັງຄາເຮືອນ ເຈົ້າຈື່ບໍ່? ບໍ່ຈື່. ບໍ່ຈື່ບໍ່? ຫຼາຍຢູ່. ເກືອບ 100 ພຸ້ນເນາະ. ໂດຍ ປະມານນັ້ນ ປະມານນັ້ນແຫຼະ ຕາມເບິ່ງນີ້. ໂອ້ ບ້ານມັນຢູ່ແບບຕິດໆ ແຕ່ດິນພຽງນະທຸກຄົນນະ. ເຂດນີ້ນີ້ ໜ້າຈະເຮັດໄຮ່ເຮັດສວນຕ່າງໆເດ້. ຜ່ານມານີ້ເຫັນຢູ່ ສວນມັນສວນກ້ວຍຕ່າງໆມີຢູ່ນະ. ນີ້ເດ້ ໂອ້ ມັນມີຊົງດັ້ງເດີມເລີຍນະ. ບັດນີ້ເຮືອນຫຼັງນີ້ກໍສວຍງາມ ສວຍງາມພີ່ນ້ອງ. ອັນນີ້ຟືນໄຟເພິ່ນກຽມໄວ້ດັງໄຟເດ້. ຍາມທີ່ຕ້ອງການໄຟນີ້ກໍ ໂອ້ ສາມາດເອົາໄປເຮັດ ເອົາໄປໃຊ້ງານໄດ້ນີ້. ນີ້ໆໆ ມາອວຍຝັ່ງນີ້ ເຄື່ອງປູກເຄື່ອງໃຊ້. ໜ້າຈະ 3 ປີບໍ່ ທີ່ສາລີເຂົ້າມາຖ່າຍໃນຊ່ວງໜຶ່ງນະ. ຊ່ວງໜຶ່ງກໍມີຄລິບດອງນ້ອງດານະ. ດອງນ້ອງດາກໍເປັນນ້ອງຂອງບ່າວຮຽງນະ. ບາງທ່ານກໍເຄີຍຕິດຕາມສາລີມາແຕ່ດົນ ໜ້າຈະເຂົ້າໃຈນະ. ນ້ອງດາ ນ້ອງຮຽງນີ້ ໝູ່ທີ່ຮູ້ຈັກກັນຢູ່ໃນຊ່ວງໜຶ່ງທີ່ສາລີຖ່າຍຄລິບເມື່ອຫຼາຍເດືອນ ແລະ ຫຼາຍມື້ກ່ອນ ເຄີຍຖ່າຍຄລິບນ້ອງເພິ່ນຢູ່. ນີ້ເດ້ ອວຍຝັ່ງນີ້ ບໍ່ ບັດນີ້ສວຍງາມເລີຍ. ດຽວຊິຍ່າງໄປລອບໆ. ຝົນຕົກພີ່ນ້ອງ ຖ່າຍທຳຄລິບຕາກຝົນພ້ອມ. ປ້າ ເຮັດຫຍັງເນາະບັດນີ້? ສວຍງາມເລີຍເດ້ບັດນີ້. ໂອ້ ເພິ່ນລົມພາສາອັນນັ້ນຢູ່. ປ້າ ເພິ່ນຕຳຜ້າຕຳສິ້ນ. ເມຕາຕານບາຍະ. He mu nyi mu tatan bơn bo? Me tan priai ke? Ko pai me tatan. Ma he mu nyi mu tatan me no. ພາສາພີ່ນ້ອງ ສາລີເວົ້າພາສາເດ້ ພາສາຊົນເຜົ່າໃນໝູ່ບ້ານ. ນີ້ເຮືອນເພິ່ນເຂົ້າມາແລ້ວ. ໂອ້ ເສົາກົມໄດ້ເດ້ນີ້ເດ້. ນີ້ທີ່ໂອບລົມນີ້ ເຖົ້າເພິ່ນນີ້ກຳລັງເຮັດອັນນີ້ນະ ເຮັດສິ້ນເຮັດຜ້າຫຍັງນີ້ແຫຼະ. ໃນໝູ່ບ້ານນີ້ຫຼາຍເດ້ ສາລີເຫັນຫຼາຍໝູ່ບ້ານ. ເຈົ້ານະໂກະນີ້ປຣີຢະ ປຣີ ປຣີພວກ. ພາສາຂອງໝູ່ບ້ານນະສາລີ ເຮັດແພເຮັດອັນນັ້ນໄວ້ໃສ່ໄວ້ອັນນັ້ນເອງເດ້. ໂອ້ ຄັກເນາະເຖົ້າເນາະ ຄັກເນາະ. ກວງເຮຕະດິຊຸຍນ້ອງນາຢາ ອັນນະເອາະເຈີ ອັນນີ້ແມ່ຫາກະຕະໂນ ຖືຕະໂນ. ນີ້ເດ້ ອົງປະກອບຫຼາຍໆຢ່າງເດ້ນີ້ ສີຂາວ. ເອົາ ໄປກ່ອນບາດນີ້. ເອົາ ຂອບໃຈເດີເຖົ້າເດີ ບາດນີ້ເດີ ອອກໄປກ່ອນ ພໍເຫັນຜ່ານໆນີ້ນະ. ໂດຍ ລະຫວ່າງທາງນະພີ່ນ້ອງນະ. ນີ້ ອັນນີ້ຟືນດັງໄຟຄືກັນ ອັນນີ້ໜ້າຈະເປັນຕົ້ນຢາງໂບງເດ້ ເພິ່ນຕັດຕົ້ນຢາງໂບງມາກອງໄວ້ ໄວ້ເຮັດອັນຟືນດັງໄຟ. ເນາະ ເອົາ ນີ້ຝັ່ງນີ້ບາດນີ້. ໂອ້ ກະຢາງໂບງຖືຢູ່ເນາະ. ແບບຢາງໂບງ ແບບເຮົາແຜ່ແບບ ນີ້ເດ້ ແບບນອນ ໂອ້ ສວຍງາມເລີຍທຸກຄົນເນາະ ໝູ່ບ້ານນີ້. ຫຼາຍປີກ່ອນສາລີເຄີຍເຂົ້າມາຖ່າຍໃນຄລິບໜຶ່ງຢູ່ໃນໝູ່ບ້ານນີ້ນະ. ເມື່ອຊ່ວງນັ້ນສາລີເຄີຍມາ ກໍມານອນເດ້. ອັນນີ້ນີ້ ບ້ານຈຸດນີ້ນີ້ ຫ່າງຈາກບ້ານສາລີ ຫຼືວ່າຈາກເມືອງພີນຫຼາຍກິໂລນະທຸກຄົນນະ. ສາລີບອກໄດ້ເລີຍວ່າຫຼາຍກິໂລ ເກືອບໆ 100 ພຸ້ນແຫຼະ. ມັນຫ່າງກັນຫຼາຍ. ອັນນີ້ເປັນເຂດເມືອງນອງ ບໍ່ແມ່ນເຂດບ້ານສາລີນະທຸກຄົນນະ. ບ້ານປະຈະຕຽນ ຢ້ຳອີກຄັ້ງໜຶ່ງ. ນີ້ໝູ່ບ້ານ ຝົນຕົກ ບໍ່ຮູ້ວ່າກ້ອງຊິແຈ້ງຫຼືບໍ່ນີ້. ອັນນີ້ກໍບ່ອນເພິ່ນຕຳຜ້າຕຳສິ້ນອີກຈຸດໜຶ່ງນີ້. ໂອ້ ມີໂຮງສີພ້ອມເດ້. ມັນມີໂຮງສີ ອັນນີ້ໂຮງສີ ໂຮງບົດ ໂຮງສີເຂົ້າ ເປັນຂອງສ່ວນຕົວນະ ກໍຄືເພິ່ນສາມາດໃຊ້ງານໃນຍາມຈຳເປັນໄດ້. ອັນນີ້ກໍສິ້ນຄືກັນ ອັນນີ້ ລວດລາຍທຸກຄົນ ງາມໆໆໆ. ສິ້ນ ຫຼືວ່າທີ່ເພິ່ນນຸ່ງເພິ່ນໃສ່ນະ ເຈົ້າຂອງເພິ່ນໜ້າຈະຢູ່ເຮືອນແລ້ວລະນີ້. ສວຍງາມ ສວຍງາມເລີຍບາດນີ້ ສິ້ນ. ໂອ້ ບ່າວຟາງເອີຍ ສວຍງາມເລີຍບ້ານເຈົ້ານີ້ ທຳມະຊາດ ມີອັນໂຮງສີ ເພາະວ່າບ້ານເພິ່ນນີ້ມີໄຟຟ້າຢູ່ທຸກຄົນ ແລ້ວກໍເລີຍມີໂຮງສີ. ໂອ້ ສຸດຍອດເລີຍເດ້. ນີ້ງົວຄວາຍສັດລ້ຽງນີ້ເລີ່ມມາບ້ານແລ້ວໄດ໋ນີ້. ອ້າວ ບໍ່ໄດ້ໃສ່ເສື້ອວະນີ້. ສັດລ້ຽງນີ້ເລີ່ມມາບ້ານແລ້ວ ເພາະວ່າຊ່ວງຄ່ຳນະ. ເວລາຕອນນີ້ເບິ່ງໃຫ້ທ່ານຜູ້ຊົມໄດ້ເຫັນນີ້ ເວລາມັນ 16 ໂມງ 31 ນາທີ. ອັນນີ້ກໍອີກຈຸດໜຶ່ງ ໂຮງສີນະ ບໍ່ ເພິ່ນຕຳຜ້າຕຳສິ້ນ ໃນເຮືອນກໍມີຢູ່ເດ້ ເຂົາເອີ້ນກີ້ ບ່ອນເຂົາເຮັດອັນນີ້ລະ ຕຳຜ້າຕຳສິ້ນນີ້ແຫຼະ. ນີ້ມາອວຍຝັ່ງນີ້ອີກບາດນີ້ ຊິພະຍາຍາມລອບໆ ຍ່າງໄປລອບໆ ແລະເລົ່າຫຼາຍໆຢ່າງນະທຸກຄົນນະ. ນີ້ບ່າວຟາງ ເຮົາຍ່າງມຸມນີ້ເດີ ຍ່າງມຸມນີ້ ມຸມແຄບໆນີ້ ເຮືອນມັນຕິດໆກັນ. ອັນນີ້ຮົ້ວສວນນີ້ ສັງເກດນີ້ທຸກຄົນ ເພິ່ນປູກແລ້ວເພິ່ນອັນນັ້ນ ຕົ້ນກ້ວຍ ຕົ້ນອັນນັ້ນ ໂອ້ ເພິ່ນປູກໄວ້ໃຊ້ໄວ້ກິນນະ. ກີ້ນີ້ຫຼາຍໆ ໃນບ້ານນີ້ ເພິ່ນຕຳຜ້າຕຳສິ້ນທຸກຄົນ. ຕ້ອງໃຊ້ຄຳວ່າຫຼາຍນະ ມັນຫຼາຍກວ່າເຂດບ້ານສາລີ. ເຂດບ້ານສາລີນີ້ມີຢູ່ ແຕ່ວ່າບໍ່ຫຼາຍສ່ຳເຂດນີ້ນະ. ນີ້ໆ ຝັ່ງນີ້ກໍຄືກັນນະເນາະ ເຮົາເນາະ ເຈົ້າຂອງເພິ່ນບໍ່ຢູ່ເນາະ. ອັນນີ້ກໍໂຮງສີໂຮງບົດຄືກັນ ອັນນີ້ກໍໂຮງສີໂຮງບົດ. ອັນນີ້ນີ້ບ່ອນເຂົາຕຳເຂົ້າ ນີ້ໆ ເຂດນີ້ຍັງຕຳເຂົ້າແບບນີ້ຢູ່ເດ້. ແຕ່ກໍໂຮງສີກໍໃສ່ອີກສ່ວນໜຶ່ງເນາະ ໂຮງສີແບບນ້ອຍໆ ແບບນັ້ນ. ອັນນີ້ເພິ່ນກໍຕຳດ້ວຍຊາກ ແລະ ຄົກແບບນີ້ນະ. ອັນນີ້ປູນເດ້ ເພິ່ນເອົາເຮັດປູນນະ ເພິ່ນມາຖອກມາເຮັດມາດັດແປງ. ອັນນີ້ສາມາດໃຊ້ງານໄດ້ ສວຍງາມເລີຍນີ້. ຕົ້ນອັນເສົາໄຟຟ້ານີ້ມີໄຟຟ້າຢູ່ເດ້. ໂອ້ ພີ່ນ້ອງເອີຍ ອີກໜຶ່ງໝູ່ບ້ານທີ່ມີຄວາມເປັນທຳມະຊາດສູງ ແລະ ຄວາມເປັນດັ້ງເດີມຄ່ອນຂ້າງຫຼາຍນະ. ຊິພະຍາຍາມອັບເດດ ແລະ ເລົ່າຫຼາຍໆຢ່າງໃຫ້ FC ເຂົ້າໃຈອີກໜຶ່ງຄລິບ ບັນຍາກາດໃນໝູ່ບ້ານແຫ່ງນີ້. ໂອ້ ເຮືອນນະ ທາງໜ້ານະ ມີສີງາມເລີຍ ເພິ່ນທາສີຢ່າງດີ. ສວຍງາມ ສວຍງາມທຸກຄົນ. ອີກໜຶ່ງໝູ່ບ້ານທີ່ວ່າ ໂອ້ ເພິ່ນປູກຜັກນີ້ ບ່າວພາງ ປູກຜັກໄວ້ໃຊ້ໄວ້ກິນນີ້ແບບສຸດຍອດເລີຍນະນີ້ນະ. ກໍສາມາດໃຊ້ໃນຍາມຈຳເປັນ ກິນໃນຍາມຈຳເປັນໄດ້. ນີ້ ມຸມນີ້ ມຸມນີ້ກໍສວຍງາມນີ້. ໂອ້ ມັນມີເສັ້ນທາງກາງໝູ່ບ້ານນະ ບ່າວພາງ. ອອກໄປທາງນີ້ບໍ່ ບ່າວພາງ? ນີ້ເດ ອອກໄປທາງນີ້ກໍເຫັນອັນ ໂອ້ ທຸກຄົນ ສວຍງາມ ສວຍງາມ ຢູ່ໃຈກາງໝູ່ບ້ານ. ກະໂມລະກິ ຜູ້ສາວບໍ່? ກ່ອນເມຍຍະ ກ່ອນເມຍ ກະໝາໂລ. ຜູ້ສາວ ໃສ່ ເພິ່ນໄດ້ຈີລໍນີ້ ໃສ່ ແລະຍະ ນີ້ແມ່ຍະ ອາບຣີດ ອູຊູອີອາໄລ ຜູ້ປີນີ້ກະໂມນີ້ ແລ້ວກະໝາໂລ. ຈີລໍນະ ແມງຈີລໍເພິ່ນໄດ້ ເວົ້າພາສາຂອງໝູ່ບ້ານນັ້ນລະ. ພຸ້ນແຫຼະຜູ້ສາວທາງນັ້ນ. ເອົາ ເພິ່ນອາຍເດ້ພີ່ນ້ອງບັດນີ້. ບ່າວພາງ ມາທາງນີ້ ນີ້ ຜູ້ສາວເພິ່ນຫາກະໄດ້ແມງຈີລໍນະ. ຝົນຕົກນະຍາກນະທຸກຄົນນະ. ຜູ້ ປົບແລ້ວນະ. ໂອ້ ປົບແລ້ວ ປົບແລ້ວ ແລ່ນໄປແລ້ວ. ປາໂທ້ ສວຍງາມ ສວຍງາມທຸກຄົນ. ບັດນີ້ ອີກໜຶ່ງຄລິບບັນຍາກາດໃນໝູ່ບ້ານ. ເຮືອນແຕ່ລະຫຼັງນີ້ກໍຄື ເຮືອນແຕ່ລະຫຼັງໃນແຕ່ລະຄອບຄົວ ກໍຄືຕັ້ງເຮືອນໃນແບບນີ້ເລີຍນະທຸກຄົນນະ. ເຮືອນຕິດໆກັນນີ້ ສັງເກດນີ້ ຄຳວ່າບ້ານນີ້ກໍຄືບ້ານຫຼາຍຫຼັງຄາເຮືອນທີ່ຢູ່ບ່ອນດຽວກັນ. ເຂດນີ້ກໍຖືວ່າເປັນເຂດທີ່ຊົນນະບົດແຮງນະພີ່ນ້ອງນະ. ຄວາມເປັນດັ້ງເດີມຍັງຫຼາຍ. ຂໍ້ດີມີໄຟຟ້າ ແລ້ວກໍມີເສັ້ນທາງທີ່ສວຍງາມເຂົ້າມາໃນໝູ່ບ້ານ ກໍມີຂໍ້ດີຫຼາຍຢ່າງຢູ່ລະ ບົ່ງບອກໄດ້ວ່າຄວາມເປັນດັ້ງເດີມຫຼາຍ. ນີ້ ອ້າຍນີ້ເຮັດຫຍັງນໍບັດນີ້ນະ ຕະຫຼາດເຮືອນ ຍ່າງເລາະບ້ານແບບຝົນຕົກທຸກຄົນ ຄ່ອນຂ້າງປຽກນີ້ ສັງເກດນ້ຳໄຫຼເລີຍນີ້ ກາງໝູ່ບ້ານນີ້. ປາໂທ້ ເຈົ້າເພິ່ນເຮັດຫຍັງນໍບັດນີ້? ເອົາ ຍ່າງໄປຈຸດອື່ນນຳ. ນີ້ ຝັ່ງນີ້ກໍໝູບັດນີ້. ໂອ້ຍ ໝູລ້ຽງໂດຍທຳມະຊາດນະ. ນີ້ເດ ເກືອໝູນີ້ ອໍ ມີແຕ່ໂຕໃຫຍ່ເລີຍໝູ. ເຂດບ້ານສາລີນະ ບໍ່ຄ່ອຍມີແລ້ວເດ້ນີ້ ໝູບ້ານ ພ້ອມກັບເປັດໄກ່ນີ້. ທາງນັ້ນກໍມີອັນ ສິ້ນ ມີອັນນັ້ນພ້ອມ. ເຮືອນເຈົ້າທາງໃດບ່າວພາງ? ເຮືອນເຈົ້າຢູ່ແຈພຸ້ນເນາະ. ໂດຍ ສະແດງວ່າກວ້າງເດ້ບ້ານນີ້ ຍັງບໍ່ຮອດແຈພຸ້ນ. ກວ້າງ. ປາໂທ້ ດຽວຍ່າງໄປທາງນີ້ກ່ອນ. ເຮືອນບ່າວພາງກໍຢູ່ແຈນັ້ນພຸ້ນເດ້. ອັນນີ້ບ່ອນເຂົາປູກຜັກແມ່ນບໍ່ພາງ ແມ່ນບໍ່? ໂດຍ. ອັນນີ້ເຂົາເຮັດອັນນີ້ເນາະ. ໂດຍ ອັນຢາງລົດໄດ້ນີ້ເນາະ. ແມ່ນ ຢາງເກົ່າ ອັນນີ້ນະ ມັນເປັນຢາງລົດເມື່ອກ່ອນນະ ຈະເປັນອັນນັ້ນນະ. ນີ້ເນາະ ເກັບໄວ້ ເພິ່ນມາເອົາປູກຜັກບົວຫົວຫອມ. ສາມາດໃຊ້ງານໄດ້. ຄັນໂຕນີ້ຫັກນີ້ມັນຈະຕົກລົງໄດ໋ນີ້ ຕາມເບິ່ງເນາະ. ລະວັງ ລະວັງ. ເອົ້າ ເດັກນ້ອຍເຂົ້າໃກ້ບໍ່ໄດ້ເດ້ນີ້ ຝົນຕົກຊ້ຳ. ໂອ້ ສວຍງາມພີ່ນ້ອງ. ບັດນີ້ ເອົ້າ ໄດ້ເຫັນຫຼາຍຢ່າງ ຫຼາຍກິດຈະກຳທີ່ສາມາດເອີ່ຍເຖິງ ແລະ ເລົ່າຫຼາຍໆຢ່າງນະ. ນີ້ເຮືອນຫຼັງນີ້ກໍຊົງແບບສວຍງາມເລີຍ ຊົງດັ້ງເດີມຂອງຊົນເຜົ່າບຣູເຮົານີ້ ກໍສາມາດພົບເຈີໃນເຂດຊົນນະບົດ ແລະ ວິດີໂອທີ່ມີການຖ່າຍ ແລະ ການບັນຍາຍໃນເຂດນັ້ນໆ ທີ່ສາລີເຄີຍເອີ່ຍເຖິງ ແລະ ຖ່າຍທຳແຕ່ລະຈຸດໃນຊ່ວງຄລິບຫຼັງກໍຄ້າຍໆກັນພີ່ນ້ອງເນາະ. ຄລິບຫຼັງນີ້ຫ່າງກັນຈາກຈຸດນັ້ນຈຸດນີ້ນີ້ຫຼາຍກິໂລເດ້. ພີ່ນ້ອງ ເຂດຊົນເຜົ່າບຣູ ເຜົ່າມັງກອງ. ນີ້ມຸມນີ້ອີກບັດນີ້ ພາງ ພາງ ກະໂມເຕີ ໄຫວນີ້ໂຫເນາະ. ປາດໂທ້ ນີ້ມາຢູ່ຝັ່ງນີ້ບັດນີ້ ສວຍງາມເລີຍທຸກຄົນ ສວຍງາມທຳມະຊາດ. ຄົກນີ້ ສັງເກດວ່າຄົກນີ້ ອັນນີ້ກໍມີຄືກັນນີ້ ຄົກນີ້ ເພິ່ນເອົາໄວ້ຕຳເຂົ້າໄວ້ອັນນັ້ນນະ. ນີ້ພໍ່ເຖົ້າເພິ່ນໄດ້ຫຍັງບັດນີ້? ໂອ້ ໄປທາງໃດນໍນີ້? ເອົາ ເພິ່ນໜ້າຈະມາແຕ່ໄຮ່ແຕ່ສວນ. ໂອ້ ຍ່າງມຸມນີ້ບັດນີ້ ນີ້ ໃນຕົ້ນນີ້ກໍມີແຕ່ຕົ້ນດອກເຜິ້ງເພິ່ນປູກ ຕົ້ນໝາກມີ່. ເອົາ ພະຍາຍາມອວຍກ້ອງຫຼາຍໆຢ່າງນະ ເກັບພາບຫຼາຍຈຸດໄປນຳ. ອີກໜຶ່ງຄລິບ ບັນຍາກາດໃນຍາມແລງໆ ຄ່ຳໆ ທຸກຄົນ ຍາມເຢັນໆນະ. ໂອ້ ສິ້ນອັນນັ້ນກໍສິ້ນຄືກັນນະ ງາມໆເລີຍ ລວດລາຍນະ. ບໍ່ຮູ້ວ່າໃນວິດີໂອຊິເຫັນຊັດເຈນຫຼືບໍ່ ເຈົ້າຂອງເຮືອນບໍ່ເຫັນນີ້ພີ່ນ້ອງ. ສາລີກໍຢ້ານຄືກັນເດ້. ຜູ້ສາວບໍ່? ໂອ້ ເຫັນແຕ່ເກີບເນາະ ເຂົາໄປແລ້ວນີ້ ນີ້. ໂອ້ຍ ສາລີກໍຢາກເຫັນເດ້ ບາງມື້ເດ້ເນາະ ຄັນຢູ່ໃກ້ນີ້ ນີ້. ຄັກໆເລີຍ ສວຍງາມເລີຍ ສິ້ນນະ. ອັນນີ້ເຂດບ້ານສາລີກໍເອີ້ນວ່າສິ້ນນະ ແຕ່ຝັ່ງໄທກໍຈະເອີ້ນອີກແບບໜຶ່ງ ຫຼືລຽກອີກແບບໜຶ່ງນະ. ພາສາທາງຝັ່ງໄທກໍມີຫຼາຍພາສາຄືກັນ ແຕ່ວ່າບ້ານສາລີລາວລຸ່ມກໍຈະເອີ້ນວ່າສິ້ນ ແຕ່ມີຄວາມແຕກຕ່າງ ເອກະລັກທີ່ເພິ່ນເຮັດກໍເອີ້ນຊື່ອີກແບບໜຶ່ງ. ອັນນີ້ກໍໂຮງບົດໂຮງສີອີກຈຸດໜຶ່ງນີ້. ອ້າຍ ສວຍງາມເລີຍບາດນີ້ ຕົ້ນໄມ້ເຄື່ອງປູກຫຼາຍໆໃນໝູ່ບ້ານພີ່ນ້ອງເນາະ. ຖ້າວ່າໄປຍ້ອນໃນຊ່ວງເມື່ອກ່ອນບໍ່ມີໄຟຟ້ານີ້ ບ່າວພາງ ເປັນຊ່ວງເມື່ອກ່ອນບໍ່ມີໄຟຟ້ານີ້ ເຊື່ອເລີຍວ່າມືດເນາະ ບ້ານເຮົານີ້ເນາະ. ໂດຍ ມືດ ມືດເລີຍ. ໄຟຟ້ານີ້ມີມາແລ້ວນີ້ກໍຄ່ອນຂ້າງດີເລີຍນະ ເນື່ອງຈາກວ່າຕົ້ນໄມ້ຫຼາຍເນາະ ຕົ້ນໄມ້ຫຼາຍແລ້ວມັນບັງນັ້ນແຫຼະພີ່ນ້ອງ ກໍຄືເຮືອນເພິ່ນມັນ ຕົ້ນກ້ວຍຕົ້ນຫຍັງເຄື່ອງປູກຫຼາຍນະ. ປາໂທ້ ສວຍງາມເລີຍ ສວຍງາມເລີຍພີ່ນ້ອງ. ບັດນີ້ອີກມຸມໜຶ່ງນະນີ້ນະ ນີ້ມຸມນີ້ກໍ ໂອ້ ມຸມນີ້ກໍເປັນເດີ່ນເປັນອັນນັ້ນນະ ມຸມນີ້ເດ້. ປາໂທ້ ອ້າຍ ເລະລະ ອາການໂດນີ້ ດົງເລາະນີ້. ອັນນີ້ບວານຕະນີ້ ບວາຕະນີ້ ບວານຕະ. ນີ້ເດ້ ເວົ້າພາສາຂອງໝູ່ບ້ານນະພີ່ນ້ອງນະ. ອະນຸຍາດເບິ່ງໂຕນີ້ນຳ ເມື່ອຍຕານນະຈ້ະ ອັນນະຕານ. ມີອ້າຍເພິ່ນເຮັດອັນນີ້ນະ ນີ້ ຖາມພາສານີ້ງາມເລີຍເດ້ ເພິ່ນເຮັດນີ້ ຫາເຫັນໄດ້ຍາກແລ້ວນີ້ ນີ້ ຢູ່ບ້ານສາລີນະບໍ່ມີແລ້ວໂຕນີ້ເດີ ມັນບໍ່ມີຄົນເຮັດເປັນແລ້ວ. ອັນນີ້ງາມເລີຍນະນີ້ນະ ສັງເກດຈາກອັນນີ້ ກະຍັງມັນໂດນະ ກະຍັງ ກະຍັງ ພີ່ນ້ອງ ພາສາຂອງໝູ່ບ້ານໄດ໋ນີ້ ນີ້ ເບິ່ງໄກໆ ກະຍັງນີ້ກໍຄືເພິ່ນສາມາດເອົາ ຮູດເຂົ້ານະ ແມ່ນ ຮູດເຂົ້າໃສ່ອາຫານນັ້ນກໍໄດ້ເນາະ. ໃສ່ອາຫານກໍໄດ້ ອັນນັ້ນໄມ້ກໍ ໃສ່ໄດ້. ເຂົ້າປ່າເຂົ້າດົງກໍຄືເພິ່ນເອົາສາມາດໄປໃສ່ອາຫານ ໃສ່ພືດຜັກ ໃສ່ໜໍ່ໄມ້ ໃສ່ອາຫານປູປາຫຍັງກໍໄດ້ ທີ່ສາມາດໃສ່ ຄັນວ່າເພິ່ນເຮັດແລ້ວນີ້ເດ້. ໂຕນີ້ເພິ່ນເລີ່ມປະກອບນີ້ ສ່ວນຄັນແລ້ວນີ້ກໍຊິ ໜ້າຈະເຕັມເລີຍນະເພິ່ນເຮັດນະ. ມັນຫຼາຍຂັ້ນຕອນໂຕນີ້ນະ ມັນມີບາງບ່ອນທີ່ເພິ່ນເຮັດແລ້ວ ແລ້ວສາລີເຄີຍຖ່າຍໃນຄລິບຢູ່ເດ້. ນີ້ນະ ນີ້ ໂຕນີ້ໃກ້ຄຽງເລີຍພີ່ນ້ອງ ໂຕນີ້ ນີ້ນະ ນີ້ຄັນແລ້ວ ແລ້ວມັນຈະອອກແນວແບບນີ້ນີ້ ບອກເພິ່ນສາມາດໃຊ້ງານໄດ້. ໂອ້ ສວຍງາມເລີຍນະນີ້ນະ ໃນເຮືອນເພິ່ນນີ້ ສວຍງາມເລີຍ. ນີ້ກໍມີກີ້ຄືກັນ ທາງນີ້ກໍ ເມື່ອຍຕານະຍະ. ອະນຸຍາດເບິ່ງກີ້ນຳ. ອັນນີ້ກໍເພິ່ນຕຳຜ້າຕຳສິ້ນຄືກັນນະ ນີ້ ເຖົ້າເພິ່ນອະນຸຍາດຕຳ. ໄປເບິ່ງສິ້ນກ່ອນນີ້ ອັນນີ້ທີ່ມີນະໂກະເສັ້ນຈົກເອີຍ. ນີ້ເດ້ ພາສາຊົນເຜົ່າພ້ອມສາລີ ອັນນີ້ສິ້ນຈຸກ. ເອົ້າ ອີກຈຸດໜຶ່ງໄດ້ເຫັນສິ້ນຈຸກ ເຂດບ້ານສາລີນະບໍ່ມີແລ້ວນະ ສິ້ນນີ້ນະ. ນີ້ເຂົາເອີ້ນວ່າສິ້ນຈຸກພີ່ນ້ອງ. ອັນນີ້ ນີ້ເອື້ອຍເພິ່ນນະຕຳນະ. ດູນເຊື່ອແມ່ຕະແດ່ ເຕີເຊື່ອເດືອນ ເຕີເຊື່ອເດືອນແມ່ຕະນະ. ແມ່ຕະນີ້ດູນເຊື່ອ ດູນເຊື່ອ. ໂອ້ ບໍ່ໃຫ້ ໂອ້ ແຕ່ກໍບໍ່ໃຫ້ນັ້ນຢູ່ເຊື່ອຢູ່. ໂອ້ ກ້ວຍຕານ ກ້ວຍຕານ. ເພິ່ນເວົ້າພາສາຂອງເພິ່ນຢູ່ເດ້ ເພິ່ນເລີ່ມເຮັດຕັ້ງແຕ່ປີພຸ້ນນະ ປີກາຍແລ້ວ ແຕ່ວ່າຍັງບໍ່ແລ້ວເນາະ. ກໍຄືຕ້ອງໃຊ້ເວລາແຫຼະ ຍາກ. ສັງເກດຈາກລວດລາຍມັນບໍ່ແມ່ນງ່າຍນະທຸກຄົນນະ ນີ້ ບໍ່ແມ່ນງ່າຍນີ້. ສັງເກດສ່ວນປະກອບນີ້ຫຍຸ້ງເຫຍິງເບິດເລີຍນີ້ ມັນຍາກເດ້ນີ້ ນີ້. ບ້ານສາລີຄ່ອນຂ້າງຫາເຫັນນ້ອຍນະ ອັນນີ້ນະ ເຂົາເຮັດຢູ່ແຕ່ວ່ານ້ອຍ ບໍ່ຄ່ອຍເຫັນຫຼາຍ. ກໍມີບາງໝູ່ບ້ານນະ ເຂດເມືອງພີນນະ ເຂດເມືອງພີນ ຈາກຈຸດນີ້ໄປຫາເມືອງພີນນີ້ຕ້ອງ ຫຼາຍນະ ຫຼາຍກິໂລທຸກຄົນ 100 ກວ່າກິໂລນີ້. ນີ້ດັງຟືນດັງໄຟຕົວນີ້ ເອົາ ນີ້ສັງເກດເພິ່ນເຮັດ ອັນນີ້ແມ່ນຫຍັງອັນນີ້? ອັນນີ້ກໍແມ່ນໝົດນີ້ ນີ້ເດ້ ເພິ່ນຂັງເປັດອັນນີ້ ນີ້ເດ້ ເພິ່ນໃຊ້ງານ ເຫັນບໍ່ ເພິ່ນກໍໃສ່ເປັດ ຂັງເປັດຂັງໄກ່ໄດ້ຫຼາຍໆຢ່າງນະ ເຮັດຂຶ້ນມາໂດຍຕົວເອງ. ຖ້າວ່າຢູ່ໃນເມືອງກໍຕ້ອງຊື້ເຫຼັກຊື້ຫຍັງມາຈອດເນາະເຖົ້າເນາະ ເພື່ອຊິໄດ້ຂັງສັດຂັງຫຍັງ ສັດລ້ຽງຕ່າງໆ ອັນນີ້ເພິ່ນເຮັດເອົາເອງທັງໝົດເລີຍ. ກໍບົ່ງບອກໄດ້ວ່າວິຖີຊາວບ້ານນີ້ສຸດຍອດເລີຍທຸກຄົນ ຍັງຫຼົງເຫຼືອໃຫ້ເຫັນຫຼາຍໆຢ່າງ. ທຸກຢ່າງທີ່ເພິ່ນເຮັດນີ້ກໍຄືຕ້ອງຄິດໂດຍຕົວເອງນະ ເພິ່ນດຳເນີນການແບບນີ້ຫຼາຍປີແລ້ວລະ. ເອົາ ອອກໄປກ່ອນບາດນີ້ ຂອບໃຈເດີອ້າຍເດີ ອອກໄປຈຸດອື່ນນຳບາດນີ້. ໂອ້ ສວຍງາມໄດ້ເລົ່າຫຼາຍຢ່າງພີ່ນ້ອງ ນີ້ຕົ້ນພ້າວຝັ່ງນີ້ນະ ທາງພຸ້ນກໍຕຳຜ້າຕຳສິ້ນຢູ່ນະ ມັນມີຫຼາຍເຮືອນນະທີ່ເຮັດສິ້ນນີ້ນະ ມັນເກືອບທຸກຫຼັງຄາເຮືອນເນາະ ບ່າວພັງເນາະ ມີໝົດເລີຍ. ໂອ້ ບ້ານສາລີນີ້ກໍມີຢູ່ ແຕ່ວ່າບໍ່ຫຼາຍນະທຸກຄົນນະ ບໍ່ຫຼາຍ. ມັນມີຢູ່ ເຂົາເຮັດອັນນັ້ນນີ້ນະ ຕຳສິ້ນ ຕຳອັນນັ້ນ ເຂົາເອີ້ນວ່າກີ ອົງປະກອບຕ່າງໆ ທີ່ສາມາດເອີ່ຍເຖິງໃນຄລິບ ແຕ່ລະຄລິບນະ ສາລີຖ່າຍໄປຫຼາຍຄລິບຢູ່. ເຂດຊົນນະບົດມັນຊັບຊ້ອນເກີນທີ່ຈະບັນຍາຍນະ ບາງຈຸດນະພີ່ນ້ອງນະ. ເຂົາຕຳສິ້ນເວລາງານດອງສຳຄັນ. ອ້າວ ຕຳສິ້ນນະ ງານດອງຕ້ອງມີສິ້ນ ແຖວບ້ານເຮົາ. ແມ່ນ ຄົນຊົນເຜົ່າເຮົາເນາະ ໂດຍ ຄັນຈັດງານຕ່າງໆ ຕ້ອງມີສິ້ນມີຫຍັງ ເຂົາເອີ້ນວ່າໄປຊອຍໄປຜູກແຂນຕ່າງໆ ພີ່ນ້ອງ. ຈຶ່ງນີ້ແຫຼະ ຈຶ່ງກຳເນີດຄຳວ່າຕຳຜ້າຕຳສິ້ນ ເອົາໄວ້ໃຊ້ງານໃນຍາມຈຳເປັນ ກິນດອງອອງຫວັນ ເອົາລູກເອົາເມຍກໍໃຊ້ງານໄດ້. ເຫັນບໍ່ ຫົວສວນຊາວບ້ານນີ້ ສວຍງາມເລີຍ. ອັນນີ້ກໍຕົ້ນພ້າວນີ້ ໂອ້ຍ ໝາກພ້າວນີ້ມັນດົກແລ້ວເດ້ບັດນີ້. ຮອດແລ້ວບໍ່ ບ່າວພັງ ເຮືອນເຈົ້າ? ຍັງບໍ່ ທາງນັ້ນເນາະ. ໂອ້ ນີ້ເດ້ ມັນຫຼາຍນະພີ່ນ້ອງ ໝູ່ບ້ານນີ້ ແຈນັ້ນແຈນີ້ຫຼາຍ ມັນຫຼາຍມຸມຫຼາຍແຈຫຼາຍອັນນັ້ນນະທຸກຄົນ. ສາລີຊິພະຍາຍາມຍ່າງລອບໆໝູ່ບ້ານນີ້ເດ້. ນີ້ເຮືອນຫຼັງນີ້ກໍ ໂອ້ຍ ສວຍງາມເລີຍ ເປັນຊົງດັ້ງເດີມແທ້ໆເລີຍນີ້. ມັນມີລະບຽງ ມີອັນນີ້ບ່ອນນັ່ງຫຼິ້ນນະ ສວຍງາມນະ ສວຍງາມ ທຳມະຊາດອຸດົມສົມບູນ. ໂອ້ ຕົ້ນດອກເຜິ້ງໃນບ່າວພັງນີ້ນະ ປ້າ ເພິ່ນມີປູກຢູ່ນະ. ຊ່ວງໜຶ່ງເຂດບ້ານສາລີເຂົາຫາຊື້ຫານັ້ນຢູ່ ຫາຂາຍຢູ່ ແຕ່ຄ່ອນຂ້າງໝົດແລ້ວ ປັດຈຸບັນມັນຫາຍາກນະ. ສາລີປູກຢູ່ເດ້ໃນເຮືອນທຸກຄົນນີ້. ສວຍງາມດອກເຜິ້ງ ຖ້າວ່າມັນຮອດລະດູອອກໜໍ່ອອກຜົນອອກດອກນະ ມັນຈະເຫັນດອກມັນຂາວໆ ບາງລຸ້ນກໍແດງໆ ແລ້ວແຕ່ລຸ້ນແລ້ວແຕ່ອັນນັ້ນ ມັນກໍມີຫຼາຍສາຍພັນໂຕນີ້ ແຕ່ຍັງຫຼົງເຫຼືອໃຫ້ເຫັນໃນໝູ່ບ້ານນີ້ ບາງບ້ານນະບໍ່ມີທຸກຄົນ ມັນບໍ່ມີ. ອັນນີ້ມັນເກີດຂຶ້ນຈາກທຳມະຊາດ ແຕ່ວ່າເພິ່ນໜ້າຈະເອົາໄປປູກຫຼາຍປີແລ້ວ ຈຸດນີ້ ຕົ້ນໝາກມີ່ຕາຍເລີຍ. ເອົາ ບັດນີ້ຈະເຫັນຫຼາຍຢ່າງໃນໝູ່ບ້ານ. ມື້ນີ້ນີ້ສາລີເມືອບໍ່ໄດ້ເດ້ ກໍຄືມາຮອດນີ້ແຫຼະຝົນຕົກ ສາລີມາຮອດລະຄ່ຳໆ ພໍດີນອນແຖວນີ້ແຫຼະ ແຖວເຮືອນໝູ່ນີ້ແຫຼະ. ມັນເດີນທາງເມືອຕ້ອງໃຊ້ເວລາຫຼາຍຊົ່ວໂມງທຸກຄົນ ໃຊ້ເວລາໄປ. ນີ້ນະ ຕຳສິ້ນຄືກັນ. ໂອ້ ເຮືອນນີ້ແຮງຫຼາຍ. ໂອ້ ຫຼາຍເດ້ເຮືອນນີ້ເນາະ. ດວງນີ້ໜຶ່ງ ສອງ ສາມບໍ່ ບ່າວພັງ? ສີ່ ສີ່ບ່ອນພຸ້ນ ໃນເຮືອນຫຼັງດຽວນີ້ສີ່ບ່ອນ ບ່ອນເພິ່ນຕຳສິ້ນທຸກຄົນ. ໂອ້ ສວຍງາມເລີຍ ປາໂທ້ ແລະ ບ່າວພັງ ບ້ານເຮົານີ້ຄັນມີງານດອງນີ້ໜ້າຈະມ່ວນເນາະ. ໂດຍ ມ່ວນຢູ່. ແຕ່ວ່າມີເລື່ອງໜຶ່ງທີ່ຂ້ອຍຢາກຮູ້ ກໍຄືຄັນວ່າມີຄົນຮັກກັນ ເຂົາແຕ່ງຍາມໃດກໍໄດ້ບໍ່? ມີຂ່າວວ່າແຕ່ງຍາມໃດກໍໄດ້ແມ່ນບໍ່? ບໍ່ມີ. ບໍ່ມີຄືກັນບໍ່? ບາງຄົນ. ບາງຄົນ. ໂດຍ ຖືວ່າບາງຄົນບາງເຮືອນເນາະ. ໂດຍ ແຕ່ວ່າຄັນຄືບ້ານຂ້ອຍນີ້ ງານແຕ່ງເຂົາຈະຈັດຂຶ້ນນີ້ ຢ່າງເຊັ່ນ ເດືອນ 2 ເດືອນ 2 ແລ້ວກໍເດືອນ 4 ເດືອນທີ່ມີງານຫຼາຍທີ່ສຸດນະ. ເດືອນ 5 ເດືອນ 6 ນີ້ກໍມີຢູ່ ແຕ່ວ່າບໍ່ຫຼາຍ. ເດືອນ 1 ຢ່າງເຊັ່ນເລີ່ມແຕ່ເດືອນ 1 ນີ້ກໍມີຢູ່ ແຕ່ວ່າບໍ່ຫຼາຍ. ໂອ້ ບາງຄົນເນາະ ຕາມບ່າວພັງເພິ່ນເວົ້າຫັ້ນແຫຼະພີ່ນ້ອງ ກໍຄືບາງເຮືອນນະ ບາງຄົນ ງານແຕ່ງນີ້ມັນມີຢູ່ ແຕ່ວ່າຕ້ອງໃຊ້ເວລາແຫຼະ ເດືອນນັ້ນໆທີ່ເກີດຂຶ້ນ. ອັນນີ້ຕຳຜ້າຕຳສິ້ນຄືກັນ. ສະບາຍດີເດີເອີຍເດີ ສະບາຍດີ. ເຂົ້າໄປເບິ່ງໄດ້ບໍ່ນີ້ບໍ່? ມຸນຍີເທະບໍ່? ມຸນຍີເບຍນູ ໄມ່ຄືມຸນຍີ ຍີຜຸຍຕະນີ້ ຜຸຍຕະອັງເກີນກິນຸ. ນີ້ ສາລີເວົ້າພາສາຂອງໝູ່ບ້ານນະທຸກຄົນນະ ອະນຸຍາດນຳ. ຜ ພື່ອຊິເປັນການສື່ສານກັບອັນນັ້ນໄດ້. ບ້ານເພິ່ນນີ້ກໍຫ່າງຈາກເມືອງ ມັນສື່ສານຍາກເນາະ ພາສາລາວລຸ່ມນີ້. ເພິ່ນຫາກະເຮັດເດ້ ຝັ່ງນັ້ນນະເຮັດແລ້ວນີ້ ອັນນີ້ສອງອັນເລີຍ. ອັນທີ່ສາລີເຄີຍຖ່າຍໄປຫຼາຍຄລິບນະ ໂຕນີ້ນະ ເຂົາເອີ້ນວ່າກີ້ນີ້ ກີ້ ແລະ ມີກີ້ກ່ອນ ກ່ອນທີ່ມີອົງປະກອບ ຢ່າງເຊັ່ນນີ້ ຂັ້ນຕອນຊື້ມາແຕ່ເມືອງເນາະ ບ່າວພັງ ໂຕນີ້ເນາະ. ໂຕນີ້ຫວາ? ພາຍມັນນະ ໂດຍ ໂຕປະກອບນີ້ ໂດຍ ແລ້ວກໍຊື້ມາແຕ່ເມືອງ ແລ້ວເພິ່ນກໍເອົາໄປປະກອບຕ່າງໆນະ ເພື່ອຊິເກີດຂຶ້ນນະ. ຄົນທົ່ວໄປນີ້ກໍບໍ່ສາມາດເຮັດໄດ້ເນາະ ບ່າວພັງ. ໂດຍ. ຜູ້ຊາຍເຮັດໄດ້ບໍ່? ເຈົ້າບໍ່ເຄີຍເນາະ? ບໍ່ເຄີຍ. ຢ້ານວ່າເຈົ້າເຄີຍຕຳ. ໂອ້ ບ້ານຂ້ອຍບໍ່ມີຜູ້ຊາຍເຮັດ. ບໍ່ມີ. ເອົາ ທຸກຄົນ ເພິ່ນກໍ ໂອ້ຍ ທາງນັ້ນນະໄວເລີຍເພິ່ນເຮັດນະ. ພາບມັນຊິມືດໆ ເຂົ້າມາໃນຕາລ່າງເຮືອນເພິ່ນນີ້ ສວຍງາມໃນຍາມຄ່ຳໆ ທຸກຄົນ. ເອົາ ບັດນີ້ຊົມຈຸດອື່ນ ບ່າວພັງ. ສວຍງາມເລີຍບັດນີ້ ໄດ້ເຫັນຫຼາຍຢ່າງ ຫຼາຍກິດຈະກຳ ຫຼາຍຢ່າງນະ ທີ່ສາມາດເອີ່ຍເຖິງ ແລະ ເລົ່າໃນຄລິບນີ້ ຄລິບນີ້. ຕຳຜ້າຕຳສິນ ບ່າວພັງ. ອັນນີ້ກໍແມ່ນຄືກັນນະ ບ່າວພັງ ທາງນີ້ເນາະ. ໂດຍ. ໃສລະເຮືອນເຈົ້າ ບ່າວພັງ? ຫຼັງນີ້ເນາະ. ໂດຍ. ອັນນີ້ພີ່ນ້ອງເຈົ້າບໍ່ນີ້ ເຮືອນໃກ້ໆນີ້? ໂດຍ. ພີ່ນ້ອງກັນຢູ່ເນາະ. ພີ່ນ້ອງ. ເອົາ ນີ້ເດ້ ຟືນ ອັນນີ້ກໍຟືນດັງໄຟນີ້. ປາໂທ້ ເພິ່ນເກັບໄວ້ນີ້ ໃນຍາມທີ່ຈຳເປັນກໍຄືເຮົາບໍ່ຕ້ອງໄປຫາໃນປ່າເນາະ. ໂດຍ. ເຮົາສາມາດເອົາໄປໃຊ້ເອງໄດ້. ອັນນີ້ນະກໍຄືຖອດອອກນີ້ດັງເລີຍ. ໂດຍ. ຖ້າມັນພ້ອມໃຊ້ງານເດ້. ສັງເກດນີ້ ຕົ້ນນະເປັນຕົ້ນຢາງໂບງນະ ຢາງໂບງ ຕົ້ນຊະນິດໜຶ່ງທີ່ເພິ່ນປູກຂຶ້ນມາ ແລ້ວກໍເພິ່ນກໍເອົາໄປໃຊ້ງານໄດ້. ບັດນີ້ ເອົາ ຝັ່ງນີ້ ໃນໝູ່ບ້ານເຮົານີ້ ມັນ ສິ່ງໜຶ່ງທີ່ຂ້ອຍຢາກເຫັນ ພວກກະປ໋ອງ ກະປ໋ອງບຶມນະ ມີຢູ່ບໍ່ ບ່າວພັງ? ກະປ໋ອງບຶມແບບລູກບຶມບີຍັງໃຫຍ່ໆ ມາ ລູກປືນເມື່ອຍຸກສົງຄາມນະ ບ່າວພັງ ມີຢູ່ບໍ່? ເຂົາເອົາໄປໃສ່ ຂ້ອຍໄປຈຸດອື່ນນະ ມີແບບເຂົາປູກຜັກປູກອີ່ຫຍັງນະ ເຂົາເຮັດບ່ອນປູກຜັກ ຜັກບົວຫົວຫອມ. ບ້ານເຮົາກໍບໍ່ຄ່ອຍມີເນາະ. ໂດຍ ບໍ່ມີ. ບໍ່ມີ ບໍ່ຫຼາຍນະ ເຂດນີ້ ມັນມີບໍ່ຫຼາຍ. ຄືນີ້ ເພິ່ນປູກໄວ້ນີ້ ພັງ ອັນນີ້ອີ່ຫຍັງນີ້? ອັນນີ້ໄມ້ ໄມ້ເນາະ. ໂອ້ ໄມ້ໃຫຍ່ໆເນາະ ເພິ່ນເຮັດຂຶ້ນມານະ. ນີ້ ບາງບ້ານນະ ຄລິບຫຼັງທີ່ສາລີເຄີຍຖ່າຍ ມັນຈະເຮັດເອົາໂຍມອາລູມິນຽມນະ ກໍຄືເສດເຫຼັກ ບາງບ່ອນເພິ່ນເອົາໄປປູກ. ອັນນີ້ກໍສາມາດປູກໄດ້ຢູ່. ຕ້ອງໃຊ້ໄມ້ທີ່ວ່າໜາ ແລະ ມາດຕະຖານພໍສົມຄວນ ເຖິງຈະຢູ່ໄດ້ ແລະ ປູກໄດ້ຫຼາຍໆປີ. ບໍ່ຕ້ອງເຮັດສວນໂຕນີ້ ໃຫ້ຍົກສູງ ສາມາດ ຢ່າງເຊັ່ນສັດງົວຄວາຍກໍອັນນັ້ນເນາະ ຂຶ້ນບໍ່ໄດ້. ໂດຍ ຂຶ້ນບໍ່ໄດ້. ໄກ່ບາງໂຕກໍບິນຂຶ້ນໄດ້ຢູ່ ຄັນມີສິ່ງທີ່ໄກ່ຕ້ອງການໃນເທິງນະ. ນີ້ ຝັ່ງນີ້ບໍ່ ຝັ່ງຫຍັງນີ້? ອ້າຍເພິ່ນເຮັດຫຍັງອັນນີ້? ປາ ຕານເບີມເລີຍ ກະຍັງ ເອົາ ມານີ້ ເອົາ ປາ ຢ່າລະ ຢ່າ ເພິ່ນ ອັນນີ້ກໍຄືກັນເດ້ ກໍໜ້າຈະເອີ້ນວ່າກະຍັງນີ້ແຫຼະ ສານເອງເລີຍ. ສວຍງາມ ໃນເຮືອນເພິ່ນກໍມີກີ່ ມີກີ່ຄືກັນ. ໃສ່ອ້າຍ ເອົາກັດກໍໄດ້ບັດນີ້. ເອົາມາທຸກຄົນເອີຍ ລະວັງ ລະວັງ. ເອົາເບິ່ງກ່ອນ ອະນຸຍາດເບິ່ງກ່ອນອ້າຍ ໂຕນີ້ກະຍັງ ກະຍັງມາໂຣມ ກະຍັງ ກະຍັງເນາະ. ອໍ ໄດ້ ກອງເນາະ ກລຳ ໜ້າຍາກເດ້. ບໍ່ເຮັດເບິ່ນທີ່ນະ ຕະແບບມັນ ອັນຕະເດຍອາກຣັກເນາະ ຕະແບບຕາມມາດຕະຖານເນາະ. ອັນນີ້ຄ່ອນຂ້າງກວ້າງນະ ຕາມນີ້. ໂອ້ ຕະນີ້ພໍດີມັບກະຊ່ວງຊອດດອຍນີ້. ນີ້ເດ້ ສວຍງາມເລີຍທຸກຄົນນີ້. ເພິ່ນກຳລັງເຮັດນະ ເພື່ອຊິເກີດຂຶ້ນກະບຸງກະຍັງທີ່ເພິ່ນສາມາດໃສ່ເຄື່ອງໃສ່ຂອງຫຼາຍໆຢ່າງນະ. ຫຼັກໆເລີຍຊ່ວງນີ້ເພິ່ນສານໂຕນີ້ນີ້ເອົາໄວ້ໃສ່ເຂົ້າ ເພາະວ່າຊ່ວງນີ້ເລີ່ມຮອດລະດູເຂົ້າແກ່ ເຂົ້າຕັ້ງທ້ອງໃນໄຮ່ໃນສວນຕ່າງໆນະ ເພິ່ນເອົາໄປໃຊ້ງານໄດ້ເດ້ໂຕນີ້. ໂອ້ ສວຍງາມບັດນີ້. ເອົາ ອອກໄປກ່ອນ ຂອບໃຈຫຼາຍເດີ ໃຫ້ໄດ້ຊົມ ໃຫ້ໄດ້ເຫັນຈຸດນີ້. ເອົາ ນ້ອງໝານ້ອຍກໍເຫົ່າຢູ່ບັດນີ້. ໂອ້ຍ ສວຍງາມເລີຍພີ່ນ້ອງ ໃນໝູ່ບ້ານແຫ່ງນີ້. ເກັບພາບ ແລະ ເລົ່າຫຼາຍໆຢ່າງນະ ໃນຄລິບນີ້ ເພື່ອຊິເປັນຄລິບໜຶ່ງ ເດີນທາງມາແຕ່ເມືອງນອງ ກໍເພື່ອຊິມາຮອດນີ້ຫຼາຍກິໂລນະ. ບ່າວພາງຮູ້ບໍ່ ບ່າວພາງ ຈັກກິໂລແຕ່ເມືອງນອງໄປຫານີ້? ມັນ ສົມມຸດ ໂອ້ຍ ເກືອບ 20 ນີ້ ບ່າວພາງ ປະມານເກືອບ 20 ກິໂລໄດ໋ ແຕ່ວ່າ ຕາມທີ່ສາລີໄດ້ເຫັນນີ້ ໜ້າຈະຢູ່ໃນ 10 ກວ່ານີ້ ແຕ່ວ່າມັນຈະຮອດ 20 ຫຼື 20 ກິໂລນີ້ນະ ເພື່ອຊິມາຮອດນີ້. ໝູ່ບ້ານນີ້ ຝັ່ງນີ້ກໍອີກຝັ່ງໜຶ່ງນີ້ ເສັ້ນທາງໃຫຍ່ນີ້ ເສັ້ນທາງໃຫຍ່ມັນອ້ອມບ້ານ. ອັນນີ້ເສັ້ນທາງກາງບ້ານ ກາງບ້ານເລີຍ ເສັ້ນທາງກາງບ້ານເລີຍ. ອັນນີ້ເຮືອນບ່າວຟາງເນາະ ບ່າວຟາງເນາະ. ໂອ້ ເຮືອນບ່າວຟາງ ອັນນີ້ເດ້ ນີ້ເດ້ ເຮືອນບ່າວຟາງກັບມີຫຍັງນະ ຜ່ານບໍ່ ງົວ ງົວ ແມ່ຕຳຊິນ ແມ່ຕຳຊິນ ແມ່ຂອງບ່າວຟາງເນາະ ມີງົວສີ່ໂຕ. ເອົາ ມີມໍເຕີໄຊ ເຮືອນບ່າວຟາງກໍ ໂອ້ ທາສີຢ່າງດີ ແຕ່ວ່າເປັນຊົງອັນ ຊົງແບບຊົນເຜົ່າອັນບາງກອງຫັ້ນເນາະ ປະສົມປະສານຊົງຜູ້ໄທເດ້ ເຮືອນເພິ່ນກໍ ນີ້ ຝາເຮືອນເພິ່ນທາງຫຼັງນີ້ກໍ ບ້າ ເພິ່ນຕົກແຕ່ງດ້ວຍຝາໄມ້ເຫຍ ໄມ້ຟາງກະແຕະນີ້ ເພິ່ນເຮັດອັນ ເພິ່ນເຮັດແບບນັ້ນເດ້. ເອົາ ທາງນີ້ອີກບັດນີ້ ຝັ່ງອວຍກອງຝັ່ງນີ້ອີກບັດນີ້ ໂອ້ ສວຍງາມເລີຍ. ເຮືອນທີ່ສາລີນອນ ອັນນີ້ຫຼັງນີ້ເດ້ ເຮືອນບ່າວຮຽງ ລົດສາລີກໍຈອດໄວ້ຫັ້ນລະນະ ບໍ່ຮູ້ວ່ານີ້ວິດີໂອຈະເຫັນພາບຫຼືບໍ່. ອີຫຍັງອັນນີ້ ລອຍຫຼິ້ນຫຍັງນີ້ ໂອ້ ຫຼາຍຄົນເລີຍບັດນີ້. ນີ້ແຫຼະລູກອ້າຍເດືອນ ລູກບ່າວເດືອນບໍ່ນີ້ນະ? ໂດຍ ໂອ້ ຜູ້ນ້ອຍເນາະນີ້ເນາະ. ໂດຍ ເອົາ ລູກບ່າວເດືອນວ່າຊັ້ນ. ບ່າວເດືອນກໍເປັນນ້ອງຂອງບ່າວຮຽງເນາະ. ໂດຍ ນ້ອງບ່າວຮຽງອີກຄົນໜຶ່ງ ຢູທູບເບີຂອງຄົນໜຶ່ງອີກແລ້ວເພິ່ນກໍ ເອົາ ໃນໝູ່ບ້ານນີ້ ເຂົ້າມາທາງນີ້ ອວຍມາທາງນີ້ບັດນີ້ ຕົ້ນມີຕົ້ນມ່ວງຫຼາຍໆຕໍ່ຫຼາຍຢ່າງນະພີ່ນ້ອງ ເອີຍເຖິງໃນຄລິບນີ້. ນີ້ກໍໝູ່ສາລີບັດນີ້ ເພິ່ນກໍຖ່າຍລົງຊ່ອງເພິ່ນນະ ຊ່ວງນີ້ ໂພໂລເຫັນແຕ່ໃນກ້ອງສາລີນະເພິ່ນນະ. ຊ່ອງຢູທູບເພິ່ນເທົ່າໃດກໍສອນ ຊ່ວງນີ້ ຄົນຕິດຕາມຮອດໃສແລ້ວ? 8,000 ປາຍ 8,000 ປາຍ. ແມ່ນ ຍອດວິວນີ້ກໍຖືວ່າແຕະພັນແຕະອັນນັ້ນຢູ່ເນາະ. ແມ່ນ ຊ່ວງໜຶ່ງນະບໍ່ຮອດພັນໄດ໋ ເພິ່ນກໍລຸຍຢ່າງດຽວເນາະ ຊ່ວງຝົນນີ້. ບັດນີ້ ເອົ້າ ໂອ້ຍ ພີ່ນ້ອງເອີຍ ບັດນີ້ ນີ້ຟັງນີ້ ຜູ້ສາວນີ້ເນາະ ດຽວຊິຖາມອັນ ຜູ້ສາວໄປທາງໃດໝົດ ບໍ່ຟັງ ຄືບໍ່ເຄີຍເຫັນ ຜູ້ສາວ ບໍ່ເຄີຍເຫັນຜູ້ສາວເລີຍ. ເຂົາ ຜູ້ສາວແບບສ່ວນຫຼາຍເຂົາຢູ່ເຮືອນ ເຂົາຢູ່ເຮືອນ ຢູ່ເຮືອນເນາະ ຝົນຕົກ. ໂອ້ ກໍຄືຝົນຕົກລະເຂົານອນເນາະ. ແມ່ນ ເຂົານອນ ແຕ່ວ່າສັນຍານເນັດບໍ່ມີບ້ານເຮົາເນາະ. ບາງບ່ອນມີ ບາງບ່ອນມີ. ໂອ້ ລຸຍກາງຄືນເນາະ ບໍ່ຟັງເນາະ. ເອົາ ຖ້າລຸຍກາງຄືນຊິລອງເບິ່ງກັນ. ເອົາ ລຸຍກາງຄືນບໍ່? ກາງຄືນນີ້ຊິໄດ້ເຫັນຜູ້ສາວຊະບໍ່? ນີ້ບັດນີ້ ໂອ້ ສວຍງາມເລີຍທຸກຄົນ ນີ້ຕຳຜ້າຕຳສິ້ນອີກ. ອັນນີ້ອີກມຸມໜຶ່ງອີກຂອງໝູ່ບ້ານນະ ບ້ານໃຫຍ່ນະທຸກຄົນນະ. ນີ້ ໂຕນີ້ ໂຕງົວກິນຫຍ້າຢູ່ຕາມໝູ່ບ້ານ ມັນບໍ່ຮອດເວລານອນ ບໍ່ຮອດເວລາຜູກ ມັນກໍປ່ອຍໄປຕາມນີ້ແຫຼະ. ບາງໂຕເພິ່ນກໍຜູກໃນອັນນັ້ນເດ້ ນີ້ໆ ເຫັນບໍ່? ເຂົ້າມາຕາລາງກໍຜູກເລີຍບັດນີ້. ເອົ້າ ໂອ້ ສວຍງາມເລີຍບັດນີ້ ໄດ້ເຫັນຫຼາຍຢ່າງທຸກຄົນ. ຍ່າງໄປລອບໆໝູ່ບ້ານນະ ຄລິບນີ້ບໍ່ໄດ້ຕັດເລີຍນະ ບໍ່ໄດ້ຕັດຕໍ່ເລີຍທຸກຄົນ ກໍຄືອ້ອມຊົມທົ່ວໝູ່ບ້ານເລີຍ ກໍຄືຍາວໆໄປເລີຍນະ. ນີ້ງົວສັດລ້ຽງ ອັນນີ້ກໍເຂົາຕຳສິ້ນຄືກັນເນາະ ບໍ່ຟັງເນາະ ນີ້ເນາະ. ເຈົ້າຂອງຈັກໄປທາງໃດ ອັນນີ້ກໍມີງົວມີອັນນັ້ນເຕັມເຮືອນເລີຍເພິ່ນ. ສວຍງາມເລີຍບັດນີ້. ໂອ້ຍ ປະສົມປະສານພີ່ນ້ອງ ໝູ່ບ້ານທີ່ຫ່າງຈາກຄວາມຈະເລີນນີ້ຫຼາຍນະ ຄ່ອນຂ້າງຫຼາຍກິໂລ ແຕ່ວ່າເຫັນພາບແລ້ວກໍບົ່ງບອກໄດ້ວ່າຄວາມຂະຫຍັນໝັ່ນພຽນຂອງຊາວບ້ານ ກໍຄືເພິ່ນສາມາດ ບາງເຮືອນນີ້ກໍມີເຮືອນປູນ ເຮືອນອັນນັ້ນຢ່າງດີເດ້ທາງນັ້ນນະ ເຮືອນປູນ ເຮືອນຊີມັງ ມຸງກະເບື້ອງ ກໍຄືບົ່ງບອກໄດ້ວ່າຄວາມຂະຫຍັນຂອງເພິ່ນ ສາມາດຫາເງິນຫາຄຳທີ່ໄປສ້າງເຮືອນໃນແບບນັ້ນໄດ້ ກໍເຖິງໝູ່ບ້ານທີ່ມີຄວາມຂະຫຍັນເຖິງຈະເຮັດແບບນັ້ນໄດ້ພີ່ນ້ອງເນາະ. ແຕ່ວ່າເຂົ້າມາໃນໝູ່ບ້ານນີ້ບໍ່ໄດ້ຂ້າມເຊ ບໍ່ໄດ້ຫຍັງນະ ກໍຄືຂ້າມເຊນ້ອຍອີກຈຸດໜຶ່ງ ແຕ່ວ່າມີຂົວສະພານດີຢູ່ ແຕ່ບໍ່ໄດ້ຖ່າຍທຳຄລິບເມື່ອຕົ້ນຕອນເດີນທາງ. ເຂົ້າມາງ່າຍຢູ່ ບາດນີ້ເສັ້ນທາງນີ້ກໍງາມຢູ່ ແຕ່ວ່າເສັ້ນທາງໃນແບບຊົນນະບົດນັ້ນລະ. ນີ້ໆ ເຮືອນຫຼັງນີ້ ໂອ້ ບ່າວພາງ ຊົງດັ້ງເດີມເດ້ນີ້ ເສົາກົມເນາະ ເສົາກົມໃນເຮືອນທາງໜ້ານີ້ທຸກຄົນ. ເພິ່ນອ້ອມເຮືອນ ເພິ່ນກໍຜາກະແຕະນີ້ ຜາໄມ້ໄຟໄມ້ຟາງ ເພິ່ນສານໃນແບບລວດລາຍເມື່ອກ່ອນແຫຼະນີ້ເດ້. ບ້ານສາລີນີ້ບໍ່ມີແລ້ວນີ້ນະ ແຕ່ວ່າບ້ານຢູ່ຕິດໆກັນ ເຂດບ້ານສາລີກໍມີຢູ່ບາງເຮືອນບາງບ້ານ ແຕ່ວ່າບ້ານເຂດນີ້ຍັງມີເດ້ນີ້ ຍັງຫຼົງເຫຼືອໃຫ້ເຫັນ. ປໍ ມຸມນີ້ອີກບາດນີ້ ຝົນຕົກທຸກຄົນ ຝົນຕົກ ຖ່າຍທຳມັນກໍປຽກໄປພ້ອມສາລີນີ້. ນີ້ຄືເຂດເມືອງນອງທີ່ສາລີຢູ່ນະພີ່ນ້ອງເນາະ. ອະນຸຍາດປິດຄລິບນີ້ເອົາປະມານນີ້ກ່ອນ ແລ້ວຈັ່ງຊິ ຖ່າຍທຳຈຸດອື່ນນຳ. ນີ້ຄືເຂດເມືອງນອງ ເມືອງນອງນີ້ຢູ່ໃນເຂດແຂວງສະຫວັນນະເຂດຫັ້ນລະ ແຕ່ວ່າເປັນເມືອງໜຶ່ງທີ່ຢູ່ຕິດກັບຫວຽດນາມ ແລ້ວກໍຕິດກັບອັນຊາຍແດນ ຫຍັງກໍ ສາລະວັນ ເມືອງສາລະວັນພີ່ນ້ອງ. ມັນເປັນເມືອງທີ່ສຸດຂອບຂອງແຂວງສະຫວັນ ໃນເຂດຕິດແມ່ນ້ຳນີ້ນະ. ໃຫ້ FC ໄດ້ເຂົ້າໃຈ ກໍຄືຫ່າງຈາກເມືອງສາລີ ຫ່າງຈາກບ້ານຫຼາຍກິໂລ ເພື່ອຊິມາຮອດຈຸດນີ້ ຖ່າຍທຳຄລິບໃຫ້ FC ໄດ້ຊົມ. ເອົາປະມານນີ້ກ່ອນ ບ່າວພັງ ເຈີກັນໃນຄລິບຕໍ່ໄປພີ່ນ້ອງ. ບັດນີ້ ຄລິບນີ້ເອົາປະມານນີ້ກ່ອນ.